ສະບາຍດີ, ຂ້າພະເຈົ້າ ຄຳໄຫຼ ຕາຮັບ ກັບມາສເຕີຄລິກ. ມື້ນີ້ຈະມາສອນວິທີການຕັດຕໍ່ວິດີໂອຂັ້ນພື້ນຖານເນາະ ໂດຍຈະໃຊ້ໂປຣແກຣມພຣີເມຍໂປຣເນາະ. ຍ້ອນຫຍັງຈຶ່ງໃຊ້ໂປຣແກຣມຕົວນີ້? ກໍຄິດວ່າເປັນໂປຣແກຣມທີ່ຮິດເລີຍເນາະ, ຫຼາຍຄົນກໍໃຊ້ໂປຣແກຣມຕົວນີ້. ສະນັ້ນ ໃຜທີ່ຢາກຮຽນຮູ້ກ່ຽວກັບການຕັດຕໍ່ວິດີໂອຢ່າງຈິງຈັງ ກໍແນະນຳເລີຍໂປຣແກຣມຕົວນີ້ເນາະ. ກໍຄ່ອຍໆຮຽນໄປເທື່ອລະໜ້ອຍ, ມັນອາດຈະຍາກແດ່ໜ້ອຍໜຶ່ງຕອນເລີ່ມຕົ້ນເນາະ, ຄ່ອຍຮຽນຮູ້ໄປມັນກໍກາຍເປັນງ່າຍເນາະ. ບົດຮຽນມື້ນີ້ທີ່ຈະມາສອນກໍຄືການຕັດຕໍ່ພື້ນຖານເນາະ, ການຕັດຕໍ່ເບື້ອງຕົ້ນ. ອາດຈະເລີ່ມຕັ້ງແຕ່ເປີດໂປຣແກຣມຂຶ້ນມາ ແລ້ວກະສ້າງໂປຣເຈັກ ສ້າງຊີເຄວນ ແລ້ວກະນຳເອົາວິດີໂອເຂົ້າມາຕັດຕໍ່ຕໍ່ກັນເນາະ, ແລ້ວກະເອັກສະພອດອອກມາເປັນວິດີໂອ ປະມານນັ້ນເນາະ. ເອົາ ເຮົາເລີ່ມຕົ້ນເປີດໂປຣແກຣມນີ້ເລີຍເນາະ. ຫຼັງຈາກທີ່ເປີດໂປຣແກຣມຂຶ້ນມາແລ້ວເນາະ, ເຮົາຈະໄປທີ່ໄຟລ໌ເນາະ, ໄຟລ໌ ແລ້ວກະນິວໂປຣເຈັກເນາະ, ນິວໂປຣເຈັກ. ຕົວນີ້ກະໃຫ້ເຮົາຂຽນຊື່ຂອງໂປຣເຈັກເນາະ, ວິດີໂອໜຶ່ງເນາະ, ຕົວຢ່າງ ໃສ່ຫຍັງກໍໄດ້ຕາມໃຈເນາະ. ບ່ອນນີ້ຈະເປັນບ່ອນເກັບເນາະ, ບ່ອນຈັດເກັບໂປຣເຈັກຂອງເຮົາ ຫຼືວ່າເນາະ ເຮົາສາມາດປ່ຽນກໍໄດ້ ຫຼືວ່າຈະປະຕາມເກົ່ານີ້ກໍໄດ້ເນາະ. ຕໍ່ມາກໍຕົວເຣນເດີ ເວລາເຣນເດີນີ້ຈະໃຊ້ຕົວໃດເນາະ. ອັນນີ້ກໍຂ້າພະເຈົ້າສ່ວນຫຼາຍກໍບໍ່ໄດ້ລົງເລິກຫຼາຍ ກໍເລີຍປະຊະເນາະ ຕົວນີ້ເນາະ, ປະໃຫ້ມັນເປັນຕາມປົກກະຕິຂອງມັນເນາະ. ສ່ວນອັນນີ້ກໍປະເລີຍເນາະ, ເອົາແບບຂ້າພະເຈົ້າເຄີຍເຮັດມາກໍຖືວ່າໂອເຄລະ. ສຳລັບຟໍແມັດຕົວນີ້ເນາະ ແຄັບເຈີຟໍແມັດ ກໍໃຫ້ເລືອກເປັນ SDV ເນາະ, ເລືອກເປັນ SDV ສ່ຳນີ້ເນາະ. ສ່ວນພາກສ່ວນອື່ນໆກໍບໍ່ຕ້ອງໄປປ່ຽນມັນເນາະ. ຫຼັງຈາກນັ້ນແລ້ວໃຫ້ກົດໂອເຄເນາະ. ຫຼັງຈາກກົດໂອເຄແລ້ວກໍຊິເຂົ້າມາໜ້າຕ່າງທຳອິດນີ້ເລີຍ. ຈະແນະນຳຄ່າວໆເນາະ, ຄືໂປຣແກຣມພຣີເມຍໂປຣນີ້ຈະເປັນໂປຣແກຣມອາດຈະຍາກທຳອິດເນາະ. ໃຜທີ່ບໍ່ເຄີຍໃຊ້ແບບນີ້ ເປີດມາອອກມາແບບນີ້ ກໍຈະງົງພໍສົມຄວນເນາະ, ງົງພໍສົມຄວນ. ທຽບກັບຂ້າພະເຈົ້າເລີ່ມຮຽນຮູ້ທຳອິດກໍ ໂອ້ ຈັກແມ່ນຈັ່ງໃດເນາະ, ມັນກໍບໍ່ງ່າຍຄືກັບຄາຍມາສເຕີ ຄືຢູ່ໃນໂທລະສັບມືຖືເນາະ, ແຕ່ວ່າຄ່ອຍຮຽນຮູ້ໄປເທື່ອລະໜ້ອຍເນາະ. ຂ້າພະເຈົ້າກໍຈະສອນໃຫ້ມັນງ່າຍທີ່ສຸດລະ ຈາກເລື່ອງຍາກເປັນເລື່ອງງ່າຍເນາະ. ເວລາເຮົາເປີດມາທຳອິດນີ້ແລ້ວເນາະ, ມັນຈະເຫັນໜ້າຕ່າງແບບນີ້. ສຳລັບອັນນີ້ຈະເປັນພຣີເມຍໂປຣ CC 2019 ເນາະ, ຕົວລ່າສຸດທີ່ຂ້າພະເຈົ້າດາວໂຫຼດມາໃຊ້. ໃນນີ້ບ່ອນເຮົາຕ້ອງເບິ່ງທຳອິດເລີຍ, ອັນອື່ນບໍ່ເວົ້າເທື່ອເນາະ. ອັນນີ້ໂປຣເຈັກ ມັນຈະມີແທັບນີ້ເນາະ, ເວລາເຮົາເລື່ອນສະໂຄຣໄປເນາະ, ອັນນີ້ໂປຣເຈັກ ໂປຣເຈັກນີ້ຈະເປັນ ກົດບ່ອນລູກສອນນີ້ກໍຈະມີລາຍການຕ່າງໆ ເອັຟເຟັກ ພວກນີ້ຈະໃຊ້ສ່ວນຫຼາຍທີ່ສຸດກໍຄືໂປຣເຈັກທີ່ກັບເອັຟເຟັກເນາະ, ສອງອັນນີ້ທີ່ໃຊ້ຕະຫຼອດເນາະ. ໂປຣເຈັກກ່ຽວກັບອັນໄຟລ໌ຕ່າງໆທີ່ເຮົາອິມພອດເຂົ້າມາ. ທຳອິດເລີຍເຮົາຈະໂຟກັສໃສ່ຕົວນີ້ເນາະ, ມາຮຽນຮູ້ກ່ຽວກັບແທັບໂປຣເຈັກຕົວນີ້ກ່ອນ. ແທັບຕົວນີ້ນີ້ຈະເປັນບ່ອນທີ່ເຮົາເອົາໄຟລ໌ຕ່າງໆ ຕົວຢ່າງເປັນວິດີໂອ ເປັນຮູບພາບ ເປັນສຽງຕ່າງໆເນາະ, ເຮົາຈະອິມພອດ ອິນເສີດເຂົ້າມາປະຢູ່ໃນນີ້ກ່ອນເນາະ, ກ່ອນຈະໄປຂັ້ນຕອນຕໍ່ໄປ. ກົດອິມພອດ ກົດສອງບາດໃສ່ນີ້ກໍໄດ້ເນາະ, ກົດສອງບາດໃສ່ ມັນກໍຈະອອກມາແບບນີ້ ຫຼືມັນກໍມີ ຄລິກຂວາ Import ນີ້ກໍໄດ້ເນາະ, ຄລິກຂວາ Import ເອົາມາຄືກັນເນາະ. ເອົາວິທີທີ່ຂ້າພະເຈົ້າໃຊ້ຕະຫຼອດເລີຍເນາະ ກໍຄືການກົດສອງບາດໃສ່, ກົດສອງບາດແລ້ວເຮົາກໍໄປເລືອກຮູບພາບ, ເລືອກວິດີໂອ, ເລືອກສຽງທີ່ເຮົາຕ້ອງການຈະມາຕັດຕໍ່ເນາະ. ອາດຈະເລືອກເປັນສອງວິດີໂອເນາະ ເປັນຕົວຢ່າງນ້ອຍໆເນາະ. ເຂົ້າມາລະເນາະ, ເຮົາມີສອງວິດີໂອລະນີ້. ຂັ້ນຕອນຕໍ່ໄປກໍຄືເວລາເຮົາຈະຕັດຕໍ່ ເຮົາຕ້ອງມີ ເອີ້ນວ່າເປັນ sequence ເນາະ, ເອີ້ນວ່າສ້າງ sequence ຂຶ້ນມາ ເພື່ອມັນຈະສາມາດຕັດຕໍ່ໄດ້. ການສ້າງ sequence ນີ້ກໍມີຫຼາຍວິທີເນາະ. ອັນທີໜຶ່ງນີ້ຄືເຮົາຈະຄລິກຂວາ ແລ້ວກະ New Item ເນາະ, ແລ້ວກະກົດບ່ອນ sequence ນີ້ກໍໄດ້ເນາະ, ແລ້ວກະໄປເລືອກ preset ຂະໜາດຕ່າງໆເນາະ. ສ່ວນຫຼາຍແລ້ວຂ້າພະເຈົ້າຈະໃສ່ຕົວນີ້ເນາະ, HDV ໃຫ້ມັນຕົງກັບອັນນ່າ ໂປຣເຈັກທີ່ເຮົາສ້າງມາເມື່ອກີ້ຫັ້ນ. ດຽວນີ້ກໍໃຫ້ເລືອກເປັນ HDV 1080 ເນາະ, ຕົວນີ້ກໍໄດ້ 30 ເຟຣມຕໍ່ per sec ຕໍ່ວິນາທີເນາະ. ຫຼັງຈາກເລືອກແລ້ວ ຕໍ່ມາໃຫ້ຂຽນຊື່ຂອງ sequence ຫັ້ນເນາະ, ວິດີໂອໜຶ່ງ ເອົາງ່າຍໆ ຕົວຢ່າງ ແລ້ວກໍກົດໂອເຄເນາະ. ອັນອື່ນກໍຈະມີຫຼາກຫຼາຍ ແຕ່ກໍບໍ່ຕ້ອງໄປສົນໃຈມັນເນາະ, ຮຽນຮູ້ສ່ຳນີ້ກ່ອນ. ເຮົາໄດ້ sequence ລະເນາະ. ອັນນີ້ຄືວິທີທີໜຶ່ງກ່ຽວກັບການສ້າງ sequence ເນາະ. ວິທີທີສອງກໍຄືເຮົາຈະສ້າງຈາກຄລິບ ຈາກວິດີໂອທີ່ເຮົາ import ເຂົ້າມາ ໂດຍການຄລິກຂວາໃສ່ຄລິບ ແລ້ວກະ New Sequence from Clip ເນາະ, ກົດໃສ່ເລີຍ. ກໍໄດ້ລະ sequence ຕົວນີ້ເນາະ, ແລ້ວກໍມີຄລິບເຮົາເຂົ້າມາເລີຍ. ອັນນີ້ກໍງ່າຍຄືກັນເນາະ, ແຕ່ກໍເອົາແນວໃດກໍໄດ້ຕາມທີ່ຖະໜັດເນາະ. ດຽວຈະລົບຕົວນີ້ກ່ອນ. ບັດນີ້ການນຳວິດີໂອມາວາງຢູ່ໃນ sequence ຕົວນີ້ເນາະ, ມັນກໍມີວິທີດັ່ງນີ້ເນາະ, ຄືເຮົາຈະລາກມາໃສ່ເລີຍເນາະ, ລາກມາໃສ່ເນາະ. ວິທີເຮົາລາກມາໃສ່ນີ້ເນາະ, ມັນຈະຖາມວ່າ format ມັນບໍ່ເທົ່າກັນເນາະ, ເຮົາຈະປ່ຽນບໍ່? ປ່ຽນໃຫ້ມັນເຂົ້າກັບ sequence ທີ່ເຮົາສ້າງມາເມື່ອກີ້ນີ້ບໍ່? ຖ້າປ່ຽນເຮົາກໍກົດ Change Sequence Setting ເນາະ, ແບບນີ້ເນາະ. ແລ້ວວິທີທີສອງແມ່ນເຮົາຈະ double click ວິດີໂອນີ້ເນາະ, double click ແລ້ວມັນຈະມີໜ້າຕ່າງຕົວນີ້ຂຶ້ນມາ. ຕົວນີ້ນີ້ເຮົາກໍສາມາດລາກມາສະເພາະພາບເນາະ ແລ້ວກໍສະເພາະສຽງ, ເພາະວ່າວິດີໂອມັນກໍມີທັງພາບມີທັງສຽງ. ຖ້າວ່າຈະເອົາສະເພາະພາບ ແມ່ນໃຫ້ກົດຕົວນີ້ເນາະ, ມັນຈະມີຮູບມືນີ້ຈັບມາ ລົງມາປະ. ອັນນີ້ຕົວ V1 V2 V3 ໝາຍຄວາມວ່າຈະເປັນພາບເນາະ, ພາບໜຶ່ງ ພາບສອງ ພາບສາມ. ຕົວ A1 A2 A3 ມາເປັນ audio ເນາະ, ສຽງໜຶ່ງ ສຽງສອງ ມັນຈະຊ້ອນໆໆກັນລົງມາ. V ກໍຄືວິດີໂອຫັ້ນແຫຼະເນາະ. ອັນນີ້ໃສ່ສະເພາະພາບ. ຖ້າວ່າຢາກໄດ້ສະເພາະສຽງກໍດຶງສຽງລົງມາແບບນີ້. ອັນນີ້ກໍເປັນການເອົາວິດີໂອ ເອົາສຽງມາໃສ່ຢູ່ໃນ sequence ທີ່ເຮົາຈະຕັດຕໍ່ເນາະ. ຂໍລຶບໄປກ່ອນ. ແລ້ວ ຫຼັງຈາກນັ້ນແລ້ວເນາະ ກະນຳຄລິບຕົວທີສອງເຂົ້າມາເລີຍເນາະ ມາປະແບບນີ້. ແນ່ນອນ ຖ້າເຮົາລາກແບບນີ້ ມັນກະຈະໄດ້ທັງພາບທັງສຽງໄປນຳກັນ. ຕໍ່ໄປເນາະ ກໍຈະເປັນການຂະຫຍາຍສ່ວນຕົວນີ້ໃຫ້ມັນໃຫຍ່ຂຶ້ນ ໃຫ້ເບິ່ງສະບາຍຂຶ້ນເນາະ. ອັນນີ້ມັນຍັງນ້ອຍ ຈໍນີ້ກໍຍັງນ້ອຍ ເຮົາກໍນີ້ເນາະ ຫຍັບລົງມາແບບນີ້ ຈໍມັນກໍຈະໃຫຍ່ຂຶ້ນ. ແລ້ວຕົວນີ້ແມ່ນໃຫ້ກົດຄຳສັ່ງລັດທາງຄີບອດເນາະ ກົດເລກບວກເນາະ ເລກບວກຢູ່ໃນຄີບອດ ມັນກໍຈະໃຫຍ່ຂຶ້ນ. ຖ້າກົດເລກລົບ ມັນກໍຈະນ້ອຍແບບນີ້ເນາະ. ເອົາພໍປະມານທີ່ເຮົາສາມາດເບິ່ງງ່າຍ. ດຽວນີ້ເຮົາມີສອງວິດີໂອເນາະ ຈະມາສາທິດກ່ຽວກັບການຕັດຈາກຄລິບຕົວນີ້ມາຫາຄລິບຕົວນີ້. ວິທີຕັດ ເຮົາຈະຕັດແນວໃດ ຈະໃຊ້ເຄື່ອງມືອັນໃດເນາະ. ເຄື່ອງມືໃນການຕັດນີ້ເນາະ ເຮົາຈະສັງເກດເບິ່ງຕົວນີ້ເນາະ ມີຮູບ ມີແຖຕົວນີ້ເນາະ ກົດໃສ່ເລີຍເນາະ. ຕົວຢ່າງວ່າຢາກຕັດບ່ອນນີ້ ຊູມເຂົ້າໄປອີກເນາະ ເຮົາກໍເລື່ອນກ່ອນເນາະ. ຢາກຕັດສ່ວນນີ້ ເຮົາກໍເອົາເມົາສ໌ໄປກົດ ໄປຈິ້ມໃສ່ເລີຍເນາະ ຕັດ. ອັນນີ້ຄືກັນ ກໍເລື່ອນມາ ຕົວຢ່າງຕັດບ່ອນນີ້ ຕັດ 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 ສາມາດຕັດເປັນທ່ອນ ເປັນທ່ອນໄດ້ເນາະ ປະມານນີ້. ຫຼັງຈາກນັ້ນກໍປ່ຽນເຄື່ອງມືໂຕນີ້ເນາະ ໂຕເຄື່ອງມືເລືອກ select ຕົວນີ້ ຫຼືຈະກົດຄຳສັ່ງລັດທາງແປ້ນພິມກໍໄດ້ເນາະ. ສຳລັບໂຕເຄື່ອງມືຕັດໃຫ້ກົດໂຕ C ເນາະ C ໂຕ C. ຖ້າເຄື່ອງມືໂຕ select ຕົວນີ້ໃຫ້ກົດໂຕ V ເນາະ ໂຕ C ໂຕ V ຈະສະຫຼັບກັນ. ສັງເກດເຫັນເວລາເຮົາກົດໂຕ C ກໍຊິມາເລືອກເຄື່ອງມືຕັດ ໂຕ V ກໍຊິມາເລືອກຢູ່ໃນເຄື່ອງມືການຈັບຍ້າຍຕ່າງໆເນາະ. ບັດນີ້ແລ້ວກໍເວລາເຮົາຕັດເປັນທ່ອນເປັນທ່ອນຈັ່ງຊີ້ກໍ ຕົວຢ່າງຢາກລົບຕົວນີ້ອອກເນາະ ກໍກົດໃສ່ ແລ້ວກໍກົດ delete ຢູ່ໃນແປ້ນພິມກໍໄດ້ ຫຼືວ່າຄລິກຂວາ ແລ້ວກໍກົດ clear ຕົວນີ້ເນາະ clear ມັນກໍຈະເປັນການລົບ ຫຼືກັບຄືນກ່ອນເນາະ ຫຼືຄລິກຂວາຕົວນີ້ Ripple Delete ນີ້ ໝາຍຄວາມວ່າລົບແລ້ວຄລິບເຮົາຈະເຄື່ອນຍ້າຍມາເລີຍເນາະ. ປົກກະຕິມັນຈະມີວ່າງຢູ່ນີ້ ແຕ່ວ່າມັນຈະຫຍັບມາໂອໂຕ້ເລີຍ. ອັນນີ້ຄືວິທີການຕັດຄລິບອອກເນາະ. ເອົາ ແລ້ວຕົວນີ້ຄືກັນເນາະ ຕົວສ່ວນທ້າຍນີ້ກໍຖ້າຢາກລົບອອກ ກໍກົດ delete ຢູ່ຄີບອດ ຢູ່ແປ້ນພິມກໍໄດ້ເນາະ ມັນກໍໄດ້ຄືກັນ. ອັນນີ້ງ່າຍກ່ອນເນາະ. ແລ້ວອີກອັນໜຶ່ງເນາະ ຖ້າເຮົາຢາກລົບສຽງ ເອົາແຕ່ພາບ ຕົວຢ່າງວ່າກົດສຽງແລ້ວກໍລົບຊີ້ ມັນຈະໄປທັງພາບທັງສຽງເນາະ. ກັບຄືນກ່ອນ ຖ້າຢາກລົບສະເພາະສຽງກໍຄລິກຂວາເນາະ unlink ເນາະ ກົດ unlink ໝາຍຄວາມວ່າສອງ ພາບແລ້ວກໍສຽງບໍ່ໄດ້ລິງກັນລະ ຢູ່ຄົນລະ ເຮົາຈະລົບສະເພາະພາບກໍໄດ້ ກົດພາບ ລົບພາບ ຫຼືຈະລົບສະເພາະສຽງ ກໍກົດແຕ່ສຽງແລ້ວກໍລົບ ກົດ delete ຢູ່ແປ້ນພິມເນາະ ລົບແບບນີ້ເນາະ. ຫຼັງຈາກທີ່ເຮົາຕັດໄດ້ສ່ວນທີ່ຕ້ອງການແລ້ວ ກໍຕໍ່ມາຕົວຢ່າງວ່າເຮົາມີຢູ່ສອງວິດີໂອເນາະ ສອງວິດີໂອ ເຮົາຈະມາຕັດຕໍ່ໃສ່ກັນເນາະ. ອັນນີ້ເຮົາກໍລາກເນາະ ຈັບລາກມາແປະໃສ່ກັນແບບນີ້ເນາະ ແປະໃສ່ກັນ ຫຼືມີວິທີໜຶ່ງກໍຄືເຮົາໄປກົດໃສ່ບ່ອນວ່າງຕົວນີ້ ແລ້ວຄລິກຂວາເນາະ Ripple Delete ຕົວນີ້ ມັນກະຈະຫຍັບເຂົ້າມາແປະໃຫ້ເຮົາເລີຍເນາະ. ການຕັດຕໍ່ກໍຈະປະມານນີ້ເນາະ. ໃຜທີ່ບໍ່ເຂົ້າໃຈກໍເບິ່ງຄືນຫຼາຍລອບ. ອັນນີ້ຈະເປັນພື້ນຖານວ່າ ເອົາວິດີໂອເຂົ້າມາແລ້ວ ເຮົາຈະ ຕັດຕໍ່ແນວໃດເນາະ. ໃຜທີ່ມີພອນສະຫວັນຢາກຮຽນຮູ້ດ້ານຕັດຕໍ່ ກະສ່ຳນີ້ກະຈະເປັນບົດຮຽນປະມານໜຶ່ງລະ ກໍຈະຮູ້ແນວທາງແລ້ວເນາະ. ຕໍ່ມາກໍຄືຂັ້ນຕອນການ export ອອກມາເປັນວິດີໂອ. ຫຼັງຈາກທີ່ເຮົາຕັດແລ້ວເນາະ ຕັດວິດີໂອຫຼາຍໆວິດີໂອເນາະ ຕົວຢ່າງວ່າເຮົາມີຫຼາຍວິດີໂອຕັດໃສ່ກັນແລ້ວ ກໍ export ອອກມາເປັນວິດີໂອທີ່ເຮົາສາມາດເບິ່ງເນາະ ຈາກຫຼາຍວິດີໂອເປັນວິດີໂອໜຶ່ງເນາະ. ກໍວິທີ export ເນາະ ຕົວຢ່າງວ່າເຮົາສຳເລັດລະງານຕົວນີ້ເນາະ ງານຕັດຕໍ່ນີ້ເນາະ ໄດ້ຕາມຕ້ອງການລະ. ວິທີ export ໃຫ້ໄປທີ່ File ເນາະ File ແລ້ວກໍ export ໄປທີ່ Media ເນາະ ກົດໃສ່ Media ມີໜ້າຕ່າງນີ້ອອກມາ. ໂຕທຳອິດເລີຍ ບ່ອນນີ້ນີ້ ບ່ອນ format ໃຫ້ເລືອກເປັນ H.264 ເນາະ ອັນນີ້ ແລ້ວ preset ອັນນີ້ເຮົາຈະປ່ອຍ ຈະປະໃຫ້ມັນເປັນ Match Source Hybrid ເນາະ High Bitrate ຕົວນີ້ກໍໄດ້ເນາະ. ໝາຍຄວາມວ່າຄຸນນະພາບຂອງມັນນີ້ ມັນຈະຄືກັບຄຸນນະພາບທີ່ເວລາເຮົາຖ່າຍອອກມາທຳອິດເລີຍເນາະ ເປັນຕົ້ນສະບັບ ຫຼືຢາກປ່ຽນ preset ກໍໄດ້. ສ່ວນຫຼາຍຖ້າຈະລົງ YouTube ເຮົາກໍເລືອກເປັນ YouTube 1080p Full HD ຕົວນີ້ເນາະ ເລືອກຕົວນີ້ຊະເນາະ. ບ່ອນ preset ໃຫ້ເລືອກເປັນ YouTube 1080p Full HD ນີ້ ຫຼືໃຜຈະເລືອກເປັນ 4K ກໍໄດ້ເນາະ ເປັນ 4K ກໍໄດ້ ແຕ່ມັນກະຈະເພີ່ມຄວາມຈຳຂຶ້ນມາ. ເລືອກເປັນໂຕນີ້ Full HD ກໍໄດ້ເນາະ. ແລ້ວພາກສ່ວນຕໍ່ມາກໍຄືຕົວນີ້ name output name ຢາກປ່ຽນກໍໄດ້ ຫຼືຈະບໍ່ປ່ຽນກໍໄດ້ເນາະ. ອັນນີ້ເຮົາຕັ້ງແຕ່ເບື້ອງຕົ້ນແລ້ວ ບ່ອນ sequence ຕົວນີ້ເນາະ. ອັນນີ້ເປັນຊື່ຂອງ sequence ແລ້ວວິດີໂອທີ່ເຮົາ export ອອກມາກໍຈະເປັນຊື່ດຽວກັນກັບ sequence ຫັ້ນ. ແລະ ອັນອື່ນກໍບໍ່ມີຫຍັງຫຼາຍເນາະ ກໍເອົາພໍທີ່ ກໍເອົາສ່ວນທີ່ສຳຄັນທີ່ວ່າເຮົາຈະເລືອກເນາະ. ສ່ວນຫຼາຍຂ້າພະເຈົ້າກໍເລືອກແຕ່ສ່ຳນີ້ ເວລາ export ອອກມາເນາະ ເລືອກ format ແລ້ວກໍເລືອກ preset ແລ້ວກໍແລ້ວເນາະ. ຫຼັງຈາກນັ້ນໃຫ້ກົດ export ເລີຍເນາະ. ຍັງອີກບ່ອນໜຶ່ງເນາະ ບ່ອນ output name ນີ້ກໍຄືເຮົາກຳນົດວ່າວິດີໂອນີ້ຈະອອກມາ ເວລາ export ແລ້ວນີ້ມັນຈະໄປຢູ່ໃສເນາະ. ຖ້າເຮົາບໍ່ປ່ຽນ ມັນກໍຈະຢູ່ໃນບ່ອນທີ່ເຮົາກຳນົດໃນເບື້ອງຕົ້ນເມື່ອກີ້ ເວລາເຮົາສ້າງໂປຣເຈັກໃໝ່ເນາະ ຫຼືຈະປ່ຽນບ່ອນໃໝ່ກໍໄດ້ເນາະ ຫຼືຈະບໍ່ປ່ຽນກໍບໍ່ເປັນຫຍັງເນາະ. ອັນນີ້ບອກໃຫ້ຮູ້ຊື່ໆວ່າ ກໍລະນີທີ່ເຮົາຢາກປ່ຽນ ເຮົາກໍກົດຢູ່ນີ້ໄດ້ ເພື່ອໄປປ່ຽນບ່ອນທີ່ເຮົາຕ້ອງການເກັບໄວ້ເນາະ. ຫຼັງຈາກເລືອກແລ້ວເນາະ ໜຶ່ງແມ່ນເລືອກ format ສອງ preset ສາມແມ່ນເລືອກບ່ອນເກັບຂອງວິດີໂອ ແລ້ວກໍໃຫ້ກົດ export ເລີຍເນາະ. ອັນນີ້ຄວາມໄວຄວາມຂຶ້ນກັບວິດີໂອ ຄວາມມັນຍາວສ່ຳໃດ ແລ້ວກໍມັນມີຄວາມລະອຽດສ່ຳໃດເນາະ. ໄວຊ້າບໍ່ຄືກັນເນາະ. ອັນນີ້ກໍຂຶ້ນກັບສະເປັກຄອມແດ່ເນາະ. ກໍລໍຖ້າໃຫ້ມັນເຣນເດີແລ້ວ ແລ້ວກໍໄປເປີດເບິ່ງເນາະ ວ່າມັນໄດ້ສ່ຳໃດ ຫຼືວ່າມັນຍັງມີບ່ອນໃດທີ່ຈະຄວນໄປແກ້ໄຂ ກໍກັບຄືນແກ້ໄຂ ແລ້ວກໍ export ໃໝ່ເນາະ. ສຳລັບວິດີໂອຕົວນີ້ກໍຊິຂໍເວົ້າແຕ່ສ່ຳນີ້ເນາະ ເປັນພື້ນຖານເລີຍແຫຼະເນາະ ເໝາະສົມສຳລັບໃຜທີ່ບໍ່ເຄີຍຕັດຕໍ່ວິດີໂອມາກ່ອນເນາະ ກໍຄ່ອຍຮຽນຮູ້ໄປ. ລະອີກເທື່ອໜຶ່ງເນາະ ກໍຝາກກົດຕິດຕາມເດີເນາະ ກໍຊິພະຍາຍາມລົງເທັກນິກການຕັດຕໍ່ຕ່າງໆ ເລື້ອຍໆເນາະ ໃຫ້ຄົນທີ່ວ່າຕັ້ງໃຈເນາະ ຕັ້ງໃຈຢາກຮຽນຮູ້ນະ. ບາງຄົນກໍອາດຈະເປັນເລື່ອງງ່າຍແລ້ວເນາະ ກໍຂ້າມໄປໄດ້ ແຕ່ສຳລັບໃຜທີ່ຫາກໍເລີ່ມຕົ້ນ ກໍມາຮຽນຮູ້ນຳກັນເນາະ ມີຫຍັງກໍຄ່ອຍແລກປ່ຽນນຳກັນ. ຂໍຂອບໃຈ. ສະບາຍດີ.